ຕົວນີ້ຈະເປັນໂມເດວ 2025 ເນາະ ແຕ່ຜະລິດປີ 2026 ເນາະ. ເກັບສຽງຂອງເກັມເຕັກ ຕົວນີ້ຈະເປັນຕົວເບົາເນາະ ກວຍເບົາ ໃສ່24 ແຫວນ 24 ແຫວນ ຮ່ອງລົມຈະໃຫຍ່ຂຶ້ນ ເຮົາຕັ້ງໃສ່ແຕ່10 MPA ເນາະ. ສະບາຍດີເນາະ ສະບາຍດີເອື້ອຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາໄດ້ເຄື່ອງຊຸດໜຶ່ງມາຣີວິວເນາະ. ຕົວນີ້ຈະເປັນ ท็ອບເອເນາະ ท็ອບເອ 2026 ຕົວໃໝ່ນີ້ເນາະ. ແຕ່ຕົວນີ້ຈະເປັນ ໂມເດວ 2025 ເນາະ ແຕ່ຜະລິດປີ 2026 ເນາະ. ເພາະວ່າໂມເດວ 2025 ນີ້ມັນຊິຕ່າງ ພວກ ເກົ່າກໍຄື ຊຸດໄກຂອງເຊບເນາະ ເຊບຕີ້ມັນຈະສາມາດໝູນໄດ້ເນາະ. ຊິມາເບິ່ງນຳກັນເນາະ. ນີ້ຄືເຊບໄກ ເຊບໄກຕົວນີ້ມັນຈະໝູນເນາະ. ຖ້າເປັນ ລຸ້ນເກົ່າມັນຈະສາມາດ ກົດເຂົ້າກົດອອກເນາະ ກົດເຂົ້າກົດອອກໄດ້. ສ່ວນຕົວນີ້ມັນຈະໝູນ ໝູນຊ້າຍໝູນຂວາເນາະ. ຕົວນີ້ຈະເປັນຊຸດແຕ່ງຂອງ 24 ແຫວນເນາະ ເສີມໃສ່ກັບ24 ແຫວນ. ຖັງລູກຄ້າຈະເປັນໃສ່ຖັງກົ້ນມົນ ໃສ່0.55 ລິດເນາະ ຕົວນີ້. ແລ້ວກະໃສ່ເກັບສຽງຂອງເກັມເຕັກ ຕົວນີ້ຈະເປັນຕົວເບົາເນາະ ກວຍເບົາ. ແລ້ວກໍໃສ່ກັບແຫວນຫາຖັງ ຕົວນີ້ຈະເປັນ ເນື້ອຢາງເນາະ. ລຳລູກຄ້າເລືອກເປັນ ເລົາ ຂອງ ຄ້າຍຂອງຊຸບເປີເອັກເນາະ ເປັນເລົາທອງເນາະ ຕົວນີ້ເປັນເລົາທອງ ໃສ່ກັບ24 ແຫວນ. ລູກຄ້າເພິ່ນຈັດແຕ່ບໍ່ຈັດຊຸດກ້ອງເນາະ. ໂມ່ຈະໄດ້ເປັນໂມ່ 10 ນັດເນາະ 10 ນັດ. ຕົວນີ້ຈະສາມາດລັອກໄດ້ເນາະ ໂມ່ຕົວນີ້ລັອກໄດ້. ຕົວນີ້ພັບເອ ຕົວນີ້ສາມາດພັບພາຍໄດ້ຄືກັນເນາະ. ພັບພາຍ ປັບສະປຣິງຢູ່ຂ້າງຫຼັງ. ຕົວນີ້ຊຸດໄກ ມອນໆເລີຍເນາະ. ເຮົາລອງລົມລອງຫຍັງໃຫ້ຮຽບຮ້ອຍ. ລົມເປັນຫຍັງປົກກະຕິ ຕັ້ງແລັກຢູ່ທີ່10 MTA ເນາະ ຫຼືວ່າ1,500ເນາະ. ເພາະວ່າເຮົາມັກໃສ່24 ແຫວນ 24 ແຫວນ ຮ່ອງລົມຈະໃຫຍ່ຂຶ້ນ ເຮົາຕັ້ງໃສ່ແຕ່10 MPA ເນາະ 10 MPA. ຫຼັງຈາກນັ້ນ ເຮົາຈະໃສ່ສະປຣິງອ່ອນເນາະ ໃສ່ສະປຣິງຂອງແທ້ ອັບເກຣດເປັນສະປຣິງຂອງແທ້. ລະບົບລົມມັນກະສະຖຽນເນາະ ເພາະວ່າເຮົາລອງມາຫຼາຍຢ່າງແລ້ວເນາະ. ຕົວນີ້ຂອງລູກຄ້າທາງ ຕ່າງແຂວງເນາະ ເຮົາຊິຝາກລົງຕ່າງແຂວງ. ນີ້ ເກັບສຽງ ນ້ຳໜັກຖືວ່າເບົາເນາະ ຕົວນີ້. ໃສ່ເລົາທອງ ท็ອບເອຕົວໃໝ່ເນາະ ท็ອບເອຕົວໃໝ່. ລູກຄ້າສົນໃຈກະສາມາດທັກເຂົ້າເບີເຮົາເນາະ ເຄື່ອງເຮົາມີພ້ອມສົ່ງເດີ ເຄື່ອງຫາກະເຂົ້າມາບໍ່ຫຼາຍ. ສຳລັບຄລິບນີ້ກະມີແຕ່ສ່ຳນີ້ເນາະ. ມື້ໜ້າມີໂອກາດເຮົາຊິມາເຮັດຄລິບລອງກຸ່ມໃຫ້ລູກຄ້າເບິ່ງເນາະ. ນີ້ ງາມໆເດ້ເນາະ ກິບມືກະເປັນກິບມືຕົວ ພໍດີກັບມື ມັນຈະມີຕົວຂັ້ນກາງແບບນີ້ເນາະ. ນີ້ ຈັບພໍດີນິ້ວມືແບບນີ້ເລີຍ. ຄືວ່າຊຸດ ງານໃສ່ງ່ອນນີ້ມັນຈະເປັນງານລະອຽດເນາະ. ສັງເກດເບິ່ງເນື້ອຜິວເນາະ ສັງເກດເບິ່ງເນື້ອຜິວນີ້ ມັນຈະເປັນງານລະອຽດເລີຍ ງານລະອຽດນີ້. ເວລາເຂົາກິນ ຫຼືວ່າຂັດສີນີ້ຖືວ່າລະອຽດເນາະ ງານໃສ່ງ່ອນແທ້ເນາະ. ລູກຄ້າສົນໃຈກະທັກເບີເຮົາເນາະ ປະມານງາມໆແບບນີ້ເລີຍ.